ປ້າ ຈູໄຟໜຶ້ງເຂົ້າ. ໂດຍ. ເຂົ້າຢູ່ທາງນີ້ເພິ່ນເອີ້ນຫຍັງເກາະ? ເຂົ້ານີ້ ເອົ້າ ຄືເຂົ້າຄືເປັນສີນີ້ເອື້ອຍ? ເຂົ້າໄຮ່. ເຂົ້າໄຮ່. ໂດຍ. ອັນນີ້ຄືຍາມນີ້ນີ້ເບິດແລ້ວບໍ່? ເຮັດໄຮ່ເຮັດນາຢູ່ບໍ່ພີ່ກະ? ໝົດແລ້ວ. ເບິດແລ້ວ. ໂດຍ. ເຮັດຢູ່ໃສໄຮ່? ຢູ່ພູບໍ່? ຕີນພູບໍ່? ບໍ່ ຢູ່ຕາມບ້ານນີ້. ເອົ້າ ມີໄຮ່ນາບໍ່ຊະ? ຖາງເອົາ. ຖາງເອົາ. ໂດຍ. ຕາມປ່າຕາມດອນແບບນີ້. ໂດຍ. ນາງອາເລຍ. ນາງອາເລຍ. ໂດຍ. ເອີ ນ້ອງແກ້ວມະນີ. ໂດຍ. ມີລູກຈັກຄົນ? ລູກຫັ້ນຍັງຜູ້ໜຶ່ງ. ຍັງຜູ້ໜຶ່ງ. ແຕ່ກີ້ມີຈັກຄົນເອື້ອຍ? ສອງ. ຮະ? ສອງ ໝົດເສ ໝົດ ຍັງຜູ້ໜຶ່ງນີ້. ລູກມີສອງຄົນແຕ່ເສຍສອງ. ສອງເສຍ. ສອງເສຍຄົນ. ໂດຍ. ມີລູກນະສາມຄົນບໍ່? ສາມ. ເອີ ເສຍສອງ. ມີລູກສາມ ຍັງຜູ້ໜຶ່ງນີ້. ມີລູກສາມຄົນແຕ່ເສຍສອງ. ໂດຍ. ອໍ ຍັງຜູ້ໜຶ່ງ. ໂດຍ. ອໍ ເພິ່ນເສຍແຕ່ເກີດບໍ່? ເສຍໃນທ້ອງບໍ່ ຫຼືວ່າອອກມາໄດ້ເສຍໄດ້ບໍ່? ອອກມາແລ້ວກໍເສຍໂລດນະ. ຈັກ ເພິ່ນຢູ່ໄດ້ຈັກມື້? ເດືອນໜຶ່ງ. ເດືອນໜຶ່ງ. ໂດຍ. ເປັນຈັ່ງໃດເພິ່ນຄືເສຍ? ມັນໄຂ້. ໄຂ້ຍຸງບໍ່? ບໍ່ ເປັນໄຂ້ນີ້ແຫຼະ. ເປັນໄຂ້ທຳມະດານີ້. ໂອ້ ພີ່ນ້ອງເອີຍເນາະ. ທັນ ໄຂ້ນີ້ລະທັນຫັນເລີຍ. ອັນນະ ເປັນໄປໄດ້. ໂອ້ຍ ຮ້ອນທ້ອງກໍເປັນບາດນີ້. ສົມມຸດວ່າເອົາດິນມາ ສົມມຸດເອົາດິນເຂົ້າປຶບ ເຮົາແບບນີ້ ໃສ່ນ້ຳໃສ່ໜ້ອຍໜຶ່ງບໍ່? ເອີ ໃສ່ນ້ຳເລີຍ ລົງນ້ຳໄດ້ ໃສ່ນ້ຳເລີຍ ນັ້ນນະ. ເອີ ເຮົາແບບນີ້ເນາະ. ໂດຍ. ອໍ 3 ໂມງຈຶ່ງເມືອ. 3 ໂມງຈັ່ງມາ. ເອີ ພີ່ນ້ອງ ຈັ່ງມາ. ເອີ ໃຫ້ພໍ່ແມ່ພີ່ນ້ອງເບິ່ງກ່ອນ ພີ່ນ້ອງເອີຍ. ທອງ ພີ່ນ້ອງ ດຽວເບິ່ງ ຊິເອົານົມໄກ່ ທອງ ໃສ່ ນີ້ເດ້ ໃສ່ ຊ່ວຍແບບນີ້ບໍ່? ໂດຍ. ຕິດແລ້ວນີ້ນະ. ເຈາະ ເຈາະໃຫ້. ເຮີ້ຍ ທາງນ້ອງເພິ່ນບໍ່ໄດ້ໄປຮ່ຳໄປຮຽນບໍ່ ເອື້ອຍ? ບໍ່. ໄປຮຽນຢູ່ບໍ່? ມັນໄປຮຽນປຶບ ມັນເພນີ້ແຫຼະ. ຮະ? ຖີບມັນເພ ມັນໄດ້ໄປໜຶ່ງເຖິງ. ລົດຖີບ ໂອ້ ລົດຖີບເພ. ເພແລ້ວ. ເປັນຫຍັງຄື ໄປໃສ່ກະເປົາ ໃສ່ກະເປົາ ເສື້ອລົງເຊ. ຊື້ໄປຫ້ອງ ຫ້ອງ. ໃຊ້ອັນຮ້ອນໄດ້ຊະເອື້ອຍ. ໃຊ້ເບິ່ງດູ ແນວຮ້ອນນະ ມັນເປັນແບບໃດ? ມັນເປັນແບບໃດ ອັນແນວຮ້ອນທອງ? ນ້ອງຫຍັງນະ ນ້ອງແກ້ວມະນີ. ມີຫຍັງແດ່ໃຫ້ມາໃຫ້ນ້ອງເພິ່ນມື້ນີ້? ກັບເງິນພ້ອມຫັ້ນແຫຼະ. ກັບປອງປາ ເງິນນຳ. ເງິນແລ້ວກະອັນ ໄດ້ບໍ່ເນາະ? ໄດ້ບໍ່ອີ່ຫຼ້າ? ເອົ້າ ແລ້ວກະປາກະປ໋ອງ. ຢ້ານວ່າບໍ່ມີຄົນຍົກຂຶ້ນໄປໃຫ້ເພິ່ນ ພີ່ນ້ອງເອີຍ. ນ້ອງບັກຄຳຍົກຂຶ້ນໃຫ້ເລີຍ. ໂອ້ ຫົວນ້ຳໜັກເລີຍນະ. ອຶບ ອຶບ ເອົາ ໃສ່ຂີ້ໂພຍເປັນປະໂຫຍດ. ຈົມມິ່ງໆ ພີ່ນ້ອງເອີຍ. ຈົມມິ່ງໆ ບໍ່? ເອີ ອຶບ ນີ້ແຫຼະ. ອັນນີ້ບໍ່? ເລີຍ. ອໍ ພີ່ນ້ອງເອີຍ. ໂຕ ຍັງປະໂປກເປກຢູ່ບາດນີ້ເນາະ. ນີ້ແຫຼະ ມາຮອດໝູ່ບ້ານຊົນນະບົດເລີຍ. ຕຶມໆ ຕ່ຳໆ ແຫຼະ. ອັນນີ້ຄືເຮົາເດີນທາງຂຶ້ນມາເຊໂປນບໍ່ມື້ນີ້? ເຊໂປນ ພີ່ນ້ອງເອີຍເນາະ. ເຊໂປນ ເຊໂປນ ເຊໂປນ. ໂຕ ຢູ່ບ້ານຫຍັງເກາະ? ອັນນີ້ບ້ານວັງຄູນ. ວັງຄູນ ພີ່ນ້ອງເອີຍເນາະ. ຖືວ່າມື້ນີ້ກະທາງທີມງານເນາະ ໄດ້ເດີນທາງຂຶ້ນມາຫານ້ອງຫຍັງເກາະ? ຄອບຄົວນ້ອງແກ້ວມະນີ ພີ່ນ້ອງເອີຍເນາະ. ນ້ອງແກ້ວມະນີ. ນ້ອງແກ້ວມະນີ. ປາ ຖືວ່າຂ້ອຍກໍບໍ່ເຄີຍເຂົ້າມາຈັກເທື່ອ. ຄືກັນ. ຄືກັນບໍ່ເຈົ້າ? ຄືກັນ ຄືກັນ ບໍ່ເຄີຍເຂົ້າມາຫາເພິ່ນຈັກເທື່ອ. ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເນາະ ພີ່ນ້ອງເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ໂດຍ ມື້ນີ້ກໍທາງທີມງານເຮົາກໍໄດ້ເຂົ້າມາຫາທາງຄອບຄົວເນາະ ນ້ອງແກ້ວມະນີ. ນ້ອງແກ້ວມະນີ ພີ່ນ້ອງເອີຍເນາະ. ຖືວ່າ ຄັ້ງແລກ. ເປັນເຄສຂອງໃຜກ່ອນນີ້ນະ? ທາງອ້າຍເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ໂອ້ ໜ້າຈະເປັນທາງອ້າຍເພິ່ນ ທີ່ເຄີຍທຳໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເນາະ. ແມ່ນ ກໍຖືວ່າເຮົາເອງກໍມື້ນີ້ກໍດີໃຈແຫຼະພີ່ນ້ອງເນາະ ໄດ້ເຂົ້າມາຫາທາງຄອບຄົວເພິ່ນ. ໂດຍ. ບໍ່ເຄີຍມາ ບໍ່ໄດ້ເຫັນ ຈັກເທື່ອ ບໍ່ໄດ້ເຫັນເນາະ. ເພາະວ່າ ແຕ່ວ່າແຕ່ຂ້ອຍທັນໄດ້ເຮັດຢູທູບພຸ້ນຈັກບໍ່ເນາະ ຄອບຄົວນີ້ເນາະ ແມ່ນບໍ່? ຈັ່ງວ່າ ກໍຊິດົນເຕີບຢູ່ເດ້ເນາະ ທາງອ້າຍເພິ່ນບໍ່ໄດ້ເຂົ້າມາເນາະ ຫຼືວ່າເຂົ້າມາບໍ່ ຫຼືວ່າ ປີກາຍນີ້ກໍມີຢູ່ນະ. ມີບໍ່? ບໍ່ ເຮັດແລ້ວ ເຮັດແລ້ວ ເຮັດແລ້ວບໍ່? ເຂົາເຈົ້າກໍເຮັດແລ້ວ. ຊ່ວງປີກາຍນີ້ແຫຼະ ບໍ່ຈິດເບິ່ງຄລິບຂອງທາງບ່າວຄຳສົ່ງມາໃຫ້ເບິ່ງນະ ລ່າສຸດ ຫວ່າງໜຶ່ງນີ້ຄືຫວ່າງ 3-4 ເດືອນນີ້ນະ. ອໍ ແຕ່ວ່າທາງອ້າຍເພິ່ນເຂົ້າມາຢູ່ເນາະ. ພີ່ນ້ອງເອີຍ ຈັ່ງວ່າ ມີແຕ່ຊິໄປຖາມໄຖ່ເບິ່ງ ເຮົາຈັ່ງສຳພາດຖາມໄຖ່ເບິ່ງເນາະ. ແມ່ນ ວ່າເປັນຈັ່ງໃດເນາະ ການເປັນຢູ່ຂອງທາງຄອບຄົວເພິ່ນເນາະ ເປັນຈັ່ງໃດພີ່ນ້ອງເອີຍ. ຕອນນີ້ກໍມີເພິ່ນນອນຢູ່ກະຕົງກະຕ໊ອບເນາະພີ່ນ້ອງເອີຍ ບໍ່ຮູ້ວ່າເພິ່ນນອນຈັກຄົນເນາະ. ແມ່ນ ເພາະວ່ານອນຫຼາຍ ໂອ້ຍ ຄືຊິແຫຍ່ກັນເຕີບຢູ່ເດ້ ຂ້ອຍວ່າເນາະ. ນ້ອຍໆໜຶ່ງເດ້ ພີ່ນ້ອງເນາະ ກະຕ໊ອບເພິ່ນຫັ້ນນະ. ໄດ້ໄປ ຊິເຂົ້າໄປເບິ່ງພີ່ນ້ອງເນາະ. ມື້ນີ້ກໍມີໂອກາດໄດ້ຂຶ້ນມາ ໂດຍ ພໍດີວ່າມີທາງຜູ້ຫຼັກຜູ້ໃຫຍ່ທາງບ່າວຄຳເພິ່ນ ໂດຍ ເພິ່ນໄດ້ມອບໝາຍງານໃຫ້ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່. ໂດຍ ຊື້ເຂົ້າຊື້ຂອງຢູ່ຂອງກິນຫັ້ນແຫຼະ. ໂດຍ ທາງມາອັບເດດໃຫ້ກັບ FC ຫຼາຍໆຄົນເນາະ. ໂດຍ ບໍ່ຈິດເຊື່ອວ່າ FC ເພິ່ນຕ້ອງຈຳຈື່ໄດ້ແຫຼະໄປເນາະ. ໂດຍ ທີ່ວ່າເຄສນີ້ທາງອ້າຍເພິ່ນເຂົ້າມາຊ່ອຍເນາະ. ແມ່ນໆໆ ບໍ່ຈິດວ່າເພິ່ນຕ້ອງຈື່ແຫຼະ. ໂດຍ ມີແຕ່ທາງແຕ່ເຮົານີ້ແຫຼະບໍ່ຈັກ. ເຮົາບໍ່ຈັກເດ້ ເຮົາກໍເຂົ້າມາທຳອິດເນາະ ແຕ່ເຮົາກໍຕ້ອງຂອບຄຸນຂອບຄຸນເນາະ ທາງຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ທີ່ວ່າເຮົາກໍໄດ້ເປັນໜ້າທີ່ເນາະ ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ ພີ່ນ້ອງ ໃນທີມງານເນາະ. ໂອ້ຍ ກໍບໍ່ໄດ້ມີຄຳວ່າບໍ່ມີຜູ້ໃຫຍ່ມອບໝາຍວຽກງານໃຫ້ ເຮົາກໍບໍ່ໄດ້ຂຶ້ນມາດອກພີ່ນ້ອງ. ໄປຕໍ່ບໍ່ເປັນແລ້ວ ເຮົາກໍບໍ່ຈັກຄວາມຊິໄປຕໍ່ໄດ້ເນາະ ເພາະວ່າການໄປທີ່ແຕ່ລະມື້ຊີ້ລະບໍເນາະ ພີ່ນ້ອງ. ອັນນີ້ກໍຜູ້ຫຼັກຜູ້ໃຫຍ່ເພິ່ນເຕີມນ້ຳມັນໃຫ້ພ້ອມໄດ໋ນີ້ ຈັ່ງ ແມ່ນ ຂຶ້ນມາໄກຮອດພີ້ໄດ້. ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນນຳພ້ອມ ແລ້ວກະເຂດແຕ່ລະເຂດເນາະ ຄັນວ່າຊິມີແຕ່ເຮົາໄປຊ່ວຍເຫຼືອ ເຮົາແບບໄປແບບບໍ່ຮູ້ອັນນ່າ ແຫຼ່ງທີ່ມາເຮົາກໍບໍ່ຈັກເນາະ. ແມ່ນ ອັນນີ້ຄືຜູ້ຫຼັກຜູ້ໃຫຍ່ເພິ່ນແນະນຳ ກໍມີທັງຜູ້ໃຫຍ່ເພິ່ນແດ່ ມີທັງຊາວບ້ານເພິ່ນແດ່ ເຮົາຈຶ່ງໄດ້ໄປຮອດຄອບຄົວເຂົາເຈົ້າຫັ້ນນະ. ແມ່ນ ພີ່ນ້ອງເອີຍເນາະ ເພາະວ່າ ໂຊກດີເຮົາກໍໄດ້ ແມ່ນ ທີ່ໄດ້ມາຊ່ອຍຄອບຄົວເພິ່ນອີກເນາະ. ແມ່ນ ພີ່ນ້ອງເອີຍ. ເອົາ ໜ້ອຍຫຼາຍບໍ່ວ່າກັນ ພີ່ນ້ອງເອີຍເນາະ. ໂດຍ ຜູ້ສິບຜູ້ຊາວນະ ພີ່ນ້ອງເອີຍເນາະ ເຕີມກັນ ມັນກໍຈະຫຼາຍໄປເອງເນາະ ເວເດກັບອັນປວກ ພີ່ນ້ອງເນາະ ຄອຍສະສົມແຕ່ລະເດືອນແຕ່ລະປີກໍໃຫຍ່ຂຶ້ນໃຫຍ່ຂຶ້ນຫັ້ນແຫຼະ ພີ່ນ້ອງເອີຍ. ເປັນປວກແລ້ວບໍ່ບັດນີ້? ເປັນປວກແລ້ວບັດນີ້. ເອົາ ຫຍອກເອົາຫົວກັນໄປ ພີ່ນ້ອງເອີຍເນາະ. ມາເບິ່ງ ພີ່ນ້ອງເນາະ ຄັນວ່າມີຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນອີກ ເຮົາກໍຊິໄດ້ເຂົ້າມາອີກຫັ້ນນະ. ໂດຍ ອັນນີ້ກໍຖືວ່າເຕີບໜຶ່ງເດ້ເນາະ. ໂດຍ ຈາກທີ່ເຮົາເບິ່ງນີ້ກໍວ່າສົມຄວນຢູ່ເດ້ ເນາະ ສົມຄວນຢູ່. ໄປຊະເນາະ ພີ່ນ້ອງເອີຍເນາະ ເວົ້າຫຼາຍຢ່າຫ່າງເນາະ ຊິເຂົ້າໄປສຳພາດຖາມໄຖ່ເບິ່ງເນາະ ວ່າເປັນຈັ່ງໃດ ພີ່ນ້ອງເນາະ ຄອບຄົວທາງນ້ອງຫຍັງເກາະ? ແກ້ວມະນີ. ແກ້ວມະນີ ພີ່ນ້ອງເນາະ. ແກ້ວມະນີ ແກ້ວມະນີເນາະ. ໂຕ ພີ່ນ້ອງເອີຍ ໄປຊະ ພີ່ນ້ອງເອີຍເນາະ. ໄປ. ອ້າວ ພີ່ນ້ອງເອີຍເນາະ ຕັດພາບມາມື້ນີ້ເຂົ້າມາຫາທາງນ້ອງແກ້ວມະນີ ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍເນາະ ຖືວ່າຄັ້ງແລກ ຄັ້ງທຳອິດ ພີ່ນ້ອງເນາະ. ສະບາຍດີຫຼ້າ. ສະບາຍດີ. ສະບາຍດີເດີ. ເຈົ້າບໍ່ແກ້ວມະນີນະ? ແກ້ວມະນີ. ໂອ້ ໂດຍ ໂດຍ. ເຮັດຫຍັງ ໜຶ້ງເຂົ້າບໍ່? ໂດຍ. ເອົາ ສະບາຍດີເດີ. ສະບາຍດີ. ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ. ປ້າ ຈູໄຟໜຶ້ງເຂົ້າ. ໂດຍ. ເຂົ້າຢູ່ທາງນີ້ເພິ່ນເອີ້ນຫຍັງເກາະ? ເຂົ້ານີ້ ເອົ້າ ຄືເຂົ້າຄືເປັນສີນີ້ເອື້ອຍ? ເຂົ້າໄຮ່. ເຂົ້າໄຮ່. ໂດຍ. ອັນນີ້ຄືຍາມນີ້ນີ້ເບິດແລ້ວບໍ່? ເຮັດໄຮ່ເຮັດນາຢູ່ບໍ່ພີ້ກະ? ໝົດແລ້ວ. ເບິດແລ້ວ. ໂດຍ. ເຮັດຢູ່ໃສໄຮ່? ຢູ່ພູບໍ່? ຕີນພູບໍ່? ບໍ່ ຢູ່ຕາມບ້ານນີ້. ເອົ້າ ມີໄຮ່ນາບໍ່ຊະ? ຖາງເອົາ. ຖາງເອົາ. ໂດຍ. ຕາມປ່າຕາມດອນແບບນີ້. ໂດຍ. ອໍ ໂຕ ພີ່ນ້ອງ. ພໍນຳເຂົ້າ ດິນເຂົ້າຈະຖາງ ຖາງໃຊ້ເຮັດເຂົ້າ. ດິນມີບໍ່ ດິນເຈົ້າຂອງ? ບໍ່ມີ. ຈັ່ງໃດຄືໄປເຮັດ ຈັ່ງໃດຈັ່ງເຮັດໄຮ່ນາຕາກ້າຢູ່ໃສລະ? ເຮັດນຳເພິ່ນ ຫາເຂົ້າແຫຼະ ຂໍນຳເຂົາ. ຂໍເພິ່ນເຮັດ. ໂດຍ. ໂອ້ ຂໍເພິ່ນເຮັດໄຮ່ນາຕາກ້າ. ໂດຍ. ໂອ້ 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 ເອື້ອຍຊື່ຫຍັງເກາະ? ຊື່ອາເລຍ. ອາເລຍ. ໂດຍ. ອາລຽນບໍ່? ນາງອາເລຍ. ນາງອາເລຍ. ໂດຍ. ໂອ້ ນ້ອງແກ ກ້ວມະນີ. ໂດຍ. ມີລູກຈັກຄົນ? ລູກຫັ້ນຜູ້ໜຶ່ງ. ຍັງຜູ້ໜຶ່ງ. ແຕ່ກີ້ມີຈັກຄົນເອື້ອຍ? ສອງ. ຮະ? ສອງ ໝົດເສໝົດ ຍັງຜູ້ໜຶ່ງນີ້. ລູກມີສອງຄົນແຕ່ເສຍສອງ. ສອງເສຍ. ສອງເສຍຄົນ. ໂດຍ. ມີລູກນະສາມຄົນບໍ່? ສາມ. ເອີ ເສຍສອງ. ມີລູກສາມ ຍັງຜູ້ໜຶ່ງນີ້ ມີລູກສາມຄົນແຕ່ເສຍສອງ. ໂດຍ. ອໍ ຍັງຜູ້ໜຶ່ງ. ໂດຍ. ອໍ ເພິ່ນເສຍແຕ່ເກີດບໍ່? ເສຍໃນທ້ອງບໍ່ ຫຼືວ່າອອກມາແລ້ວເສຍແລ້ວບໍ່? ອອກມາແລ້ວກໍເສຍໂລດນະ. ຈັກ ເພິ່ນຢູ່ໄດ້ຈັກມື້? ເດືອນໜຶ່ງ. ເດືອນໜຶ່ງ. ໂດຍ. ເປັນຈັ່ງໃດເພິ່ນຄືເສຍ? ມັນໄຂ້. ໄຂ້ຍຸງບໍ່? ບໍ່ ເປັນໄຂ້ນີ້ແຫຼະ. ເປັນໄຂ້ທຳມະດານີ້. ໂອ້ ພີ່ນ້ອງເອີຍ ເນາະ ທັນ ໄຂ້ນີ້ລະທັນຫັນເລີຍ. ອັນນະ ເປັນແບບດຽວກັນເບິດບໍ່? ເປັນແບບດຽວກັນເລີຍບໍ່ເອື້ອຍ? ເອີ ເສຍແບບດຽວກັນເລີຍ. ເປັນເດີເລີຍ. ນີ້ກະຫາ ເອົາມານີ້ ມາເທມນີ້ເດ້. ຫຶ? ມັນເຮົາເທມນີ້ເດ້. ຄືວ່າເທມ ຖິ້ມບໍ່? ເທມເດ້ ເກົາເທມເດ້ ເປັນເທມເດ້. ທຽມ. ເອີ ເປັນທຽມນີ້ນະ. ໂອ້ ເຮັດທຽມ. ນີ້ເຂົາສອງຄົນກໍບໍ່ທັນເລີຍອະ. ບໍ່ທັນກໍມາຕາ ມັນນະ ໄຂ້ກໍງ່າຍ ງ່າຍກໍໄປເລີຍນະ. ມີໃຜແດ່ເອື້ອຍເຂົ້າມາຫາຊ່ວງນີ້? ຮະ? ມີໃຜແດ່ເຂົ້າມາຫາເອື້ອຍຊ່ວງນີ້? ບໍ່ມີບໍ່? ມີເອື້ອຍ. ໃຜແດ່ເຂົ້າມາຫາ? ບ່າວລີ. ບ່າວລີ? ໂດຍ. ບ່າວລີບໍ່? ໂດຍ. ອໍ ໂດຍ ໂດຍ. ບ່າວບຸນລີກັນນະ. ບ່າວບຸນລີ. ບ່າວບຸນລີ. ນັ່ງຂຶ້ນດີໆລະ ນັ່ງຂຶ້ນດີໆລະ. ໂອ້ຍ ຢາກນອນບໍ່? ບໍ່. ເອີ ພີ່ນ້ອງເອີຍເນາະ ໜຶ້ງເຂົ້າຕອນແລງເນາະ. ໂດຍ. ອໍ ໂຕ ໄດ້ຫຍັງກິນແລງມື້ນີ້? ກິນກະປ໋ອງປານີ້ແຫຼະ. ກິນກະປ໋ອງປາ. ໂດຍ. ເອີ ຊື້ມາໃສປ໋ອງປາ? ປ໋ອງປາຊື້ໃຫ້ນີ້ແຫຼະ. ທາງບ່າວຄຳເພິ່ນໃຫ້ບໍ່? ໂດຍ. ເອີ ມີຫຍັງແດ່ບ່າວຄຳເພິ່ນມາໃຫ້ມື້ນີ້? ນີ້. ຫຶ? ເຂົ້າແດ່. ເຂົ້າ ເຂົ້າ 50 ໂລ. ໂດຍ. ແລ້ວກໍມີຫຍັງແດ່? ຈື່ຢູ່ບໍ່ເພິ່ນເອົາມາໃຫ້? ມີເບິດ. ຮະ? ມີ. ມີ. ໂດຍ. ກັບປ໋ອງປາ ປາປ໋ອງ. ໂດຍ. ອໍ ໂດຍ ໂດຍ ພີ່ນ້ອງເອີຍເນາະ. ມາຊິຄ່ຳໆແດ່ພີ່ນ້ອງ ເພາະວ່າມາແຕ່ບ້ານກະແຕ່ 11 ໂມງເນາະ ມາພີ້ກະ ຫ້ວຍ 5 ໂມງເຄິ່ງແລ້ວພີ່ນ້ອງເອີຍເນາະ. ປັດຈຸບັນນີ້ ຊຸມື້ນີ້ເຮັດຫຍັງຊະເອື້ອຍ ຊຸມື້ນີ້? ເຮັດຫໍ່ຄຳນີ້ແຫຼະ. ຮະ? ຫໍ່ຄຳ ຢູ່ນຳ ຫໍ່ ຫໍ່ຄຳ. ໂດຍ. ໄດ້ບໍ່? ໄດ້ໜ້ອຍ. ແຕ່ລະ ເຄີຍໄດ້ຫຼາຍສຸດນີ້ເທົ່າໃດເອື້ອຍ? ຮອດບໍ່ບາດ? ຂະໜາດເຫິງມານະ ໄດ້ຫຼາຍຢູ່ ໄດ້ເອີ ສອງແດງໜຶ່ງນະ. ຫຶ? ສອງແດງນະ ສາມແດງ. ສາມແດງ. ສາມແດງ ແຕ່ຂາຍເທື່ອລະໜຶ່ງ. ຈັກເທື່ອ ໄປຮອດຈັກມື້ຈັ່ງຊິໄດ້ຮອດແດງໜຶ່ງ ສອງແດງ? ໄດ້ເອີ ສອງ ທິດໜຶ່ງ ສອງທິດ. ສອງທິດ. ໂດຍ. ທິດໜຶ່ງ ສອງທິດເລີຍ. ໂດຍ. ໄປກັບໃຜ? ໄປກັບລູກ. ໂດຍ. ອໍ ໄປກັບລູກພີ່ນ້ອງເອີຍເນາະ ເພາະວ່າປັດຈຸບັນນີ້ເພິ່ນກໍຮ່ອນຢູ່ບໍ່? ໂດຍ. ໝົດບ້ານ. ໝົດບ້ານເພິ່ນໄປຮ່ອນ. ໂດຍ. ເພິ່ນບໍ່ໄດ້ວ່າຫຍັງບໍ່? ຜູ້ໃດໄປຮ່ອນກໍໄດ້ບໍ່? ໂດຍ. ອໍ ບ້ານພຸ້ນໝູ່ກໍໄປໝົດ. ບ້ານອື່ນເມືອງໄກເພິ່ນກໍມາຮ່ອນຄືກັນບໍ່? ຮ່ອນໝົດ. ເພິ່ນບໍ່ໄດ້ຮ້າຍບໍ່? ລະບົບຄຸນໄຊ. ຫຶ? ບ້ານລະບົບຄຸນໄຊກໍມາ. ເພິ່ນກໍມາຮ່ອນຄືກັນ. ອໍ ບ້ານແຈ້ງກໍມາ. ໂດຍ ໂດຍ. ບ້ານຈອມແຈ້ງ. ຫຼາຍຄົນ ແຊວໆ. ກໍເລີຍຈະມ່ວນເນາະ. ແລ້ວໄປ ເຮົາໄປຂາຍໄດ້ຊະ? ຮະ? ໄປຂາຍຢູ່ໃສ? ຫວຽດໄປຊື້. ເພິ່ນວ່າຊິມາຊື້ເອງບໍ່? ໂດຍ. ໂອ້ ເຄື່ອງຮ່ອນໄວ້ນີ້ເພິ່ນຊິມາຊື້ເອງ. ໂດຍ. ອໍ ໂດຍ ໂດຍ ພີ່ນ້ອງເອີຍ ເປັນໄດເຮົາ ໃຊ້ມື້ນີ້ຮ່ອນໄດ້ຫຼາຍປານໃດ ທອງ ໃຊ້ທອງ? ໄດ້ຫຼາຍ. ໃສ? ໄດ້ໜ້ອຍ. ໃສມາເບິ່ງດ້ວຍ. ຈັກນ້ຳມັນເທົ່າເດີມ. ໄວ້ໃສລະ? ໄປຮ່ອນທອງຕິ. ໄດ້ໜ້ອຍເດີ. ອັນນີ້ຄືສະເພາະມື້ນີ້ບໍ່? ມື້ນີ້ໝົດມື້ເລີຍອະ ຖືເຂົ້າຖືນ້ຳມາ. ມື້ນີ້ໄປເບິດມື້ເລີຍ. ໄປຕັ້ງແຕ່ຈັກໂມງເອີຍ? 5 ໂມງ 3 ໂມງ. ແຕ່ 5 ໂມງເຊົ້າພຸ້ນ ຕອນຮອດ 3 ໂມງມືດ. 3 ໂມງມືດໄປ. ເ ອໍ 3 ໂມງຈຶ່ງເມືອ. 3 ໂມງຈັ່ງມາ. ເອີ ພີ່ນ້ອງ ຈັ່ງມາ. ໄປເບິ່ງ ໃຫ້ພໍ່ແມ່ພີ່ນ້ອງເບິ່ງກ່ອນ ພີ່ນ້ອງເອີຍ. ທອງ ພີ່ນ້ອງ ດຽວເບິ່ງ ຊິເອົານົມໄກ່ ພີ່ນ້ອງ ທອງ ໃສ່ ນີ້ເດ້. ໂອ້ຍ ຢູ່ປະເມັດໜຶ່ງ ໂອ້ ເຫັນບໍ່ເນາະ ພີ່ນ້ອງເອີຍເນາະ. ເບິ່ງ ພີ່ນ້ອງເອີຍເນາະ ເດ້ໆ ໜ້ອຍໜຶ່ງ. ອໍ ໄປເພື່ອຊິໄດ້ເນາະ. ພີ່ນ້ອງ ຂຶ້ນອີກລະ. ເກັບໄວ້ດີເນາະ. ຊ່ວຍໃນນີ້ບໍ່ເຂົ້າເອື້ອຍ? ໂດຍ. ອໍ ບໍ່ໄດ້ມີອັນແນວປູແນວຫຍັງຊ່ວຍບໍ່ຊະ? ໃຊ່ອັນ ຢູ່ກັບລູກສອງຄົນນີ້ບໍ່ເອື້ອຍ? ໂດຍ. ເອົາ ຜົວເດ້ຊະ? ຜົວໄປແລ້ວ. ໄປໃສ? ພັກຜ່ອນແລ້ວ. ພັກຜ່ອນ. ໂດຍ. ໝາຍຄວາມວ່າຈະໄດ້ພັກຜ່ອນ? ພັກຜ່ອນໃຫ້ມັນກິນນະ. ຫຶ? ມັກຄົນກິນນະ. ກິນຫຍັງ ກໍກິນລິ້ນນັ້ນເອງ. ກິນ ມັນຈັກລົມມັນເລາະເວະມັນບໍ່ຮູ້ຈັກນຳມັນ ເພິ່ນເລີມັນໄປ ບໍ່ຮູ້ຈັກເລີຍ. ເອີ ເພິ່ນໄປໄດ້ຈັກປີແລ້ວ? 2 ປີ. 2 ປີ 2 ປີແລ້ວ. ມັນກໍຄົນນະກິນເດ້. ກິນແນວບໍ່ດີ. ເອີ ຄົນບໍ່ດີອະ ເຂົາຈັບມັນນະ. ອໍ ເອື້ອຍບໍ່ໄດ້ຫ້າມບໍ່ຊະ? ບໍ່ໄດ້ຫ້າມ ເພິ່ນຫ້າມບໍ່ໄດ້. ບໍ່ໄດ້ເອີຍ. ເອີ ເພິ່ນຊິຕີບໍ່? ບໍ່ ມັນບໍ່ໄດ້ຕີ. ບໍ່ໄດ້ຕີໃຜບໍ່? ບໍ່ໄດ້ຕີ ມັນຢູ່ນຳໃຜ ຢູ່ນຳໃຜ ຢູ່ນຳມັນ. ຢູ່ໃຜຢູ່ມັນ. ຢູ່ໃຜຢູ່ມັນ. ໂອ້ ກະຄືປັດຈຸບັນນີ້ກໍຍັງທັນໄດ້ຢ່າຮ້າງກັນ. ໂດຍ. ເປັນຜົວເມຍປົກກະຕິ. ໂດຍ. ແຕ່ວ່າເພິ່ນໄປພັກຜ່ອນ. ໂດຍ. ພັກຜ່ອນນີ້ກໍຄືແບບ ເວົ້າງ່າຍໆກໍຄືຖືກຈັບເນາະ. ໂດຍ. ຖືກຈັບຂັງຢູ່ຄຸກ. ໂດຍ. ມັນໄປຕົກນີ້ຫວາ. ຕົກເລີຍ. ໂດຍ ໂດຍ ຖືກຈັບ 2 ປີ ພີ່ນ້ອງເອີຍເນາະ. ຈັກປີ ໄດ້ໄປຢ້ຽມເພິ່ນຢູ່ບໍ່ເອື້ອຍ? ເອື້ອຍ ໄດ້ໄປຢ້ຽມເພິ່ນຢູ່ບໍ່? ບໍ່. ເພິ່ນບໍ່ໃຫ້ໄປຢ້ຽມບໍ່? ບໍ່ໄດ້ໄປຢ້ຽມມັນ. ອ້າວ ນັ້ນແຫຼະ. ຄືບໍ່ໄປຢ້ຽມເພິ່ນແດ່? ໂອ້ຍ ຊິຊ່ວຍເຂົ້າບໍ່ບາດນີ້? ໂດຍ. ເອົາ ຊ່ວຍບາດນີ້. ນ້ອງແກ້ວມະນີ ພີ່ນ້ອງເນາະ ນີ້ກໍໄດ້ເດີນທາງຂຶ້ນມາ ທັງຄອບຄົວ ທັງເອື້ອຍ ຢູ່ກັບລູກສອງຄົນ ພີ່ນ້ອງເອີຍ. ໃສ່ ຊ່ວຍແບບນີ້ບໍ່? ໂດຍ. ຕິດແລ້ວນີ້ນະ. ຈ່ອຍ ເຮີ້ຍ ທາງນ້ອງເພິ່ນບໍ່ໄດ້ໄປຮ່ຳໄປຮຽນບໍ່ເຊີຍ? ບໍ່. ເຄີຍຮຽນຢູ່ບໍ່? ມັນໄປຮຽນປຶບ ມັນໄປເພນີ້ແຫຼະ. ຮະ? ຖີບມັນເພ ມັນໄດ້ໄປໜຶ່ງເຖິງ. ລົດຖີບ ໂອ້ ລົດຖີບເພ? ເພແລ້ວອະ. ເປັນຫຍັງຄືເພ? ລົດຢາງຮົ່ວບໍ່? ເບິ່ງນີ້ ຕີນແປ. ເອີ ຕີນກະແຕະ ກະແຕະ. ເອີ ແຕະໝົດ. ມັນໄປເພໄປພຸ້ນ. ນອນຢູ່ກັບລູກສອງຄົນນີ້ບໍ່? ໂດຍ ມັນມາຍ່າງ ມັນກະຢ້ານປຶບ ເຂົາວ່າ ດົງ ຖີບໝົດ. ດົງນີ້ໃຜສ້າງໃຫ້ດົງນີ້? ເຮືອນນີ້? ໂດຍ. ເຮັດ ເຮັດເອງ. ໂດຍ. ແຕ່ກ່ອນຕະກີ້ເຈົ້າພັກຢູ່ໃສເກາະ? ຮະ? ແຕ່ກ່ອນຕະກີ້ນະ ແຕ່ກ່ອນ ຢູ່ພຸ້ນ ຢູ່ແຕ່ພຸ້ນ. ອໍ ດິນເຂົາອະ. ອັນນີ້ດິນໃຜໃຊ້ມັນ? ດິນເອງ ຊື້ເອງ ຊື້ເຂົາ ບ່າວໃຈຊື້ໃຫ້. ທາງບ່າວໃຈເພິ່ນຊື້ໃຫ້. ໂດຍ. ໂອ້ ເພິ່ນມາເຮັດໄດ້ຈັກປີແລ້ວຢູ່ນີ້? ບ່າວໃຈ ບໍ່ ອັນມາຢູ່ນີ້ໄດ້ຈັກປີແລ້ວ ອັນດິນ? 2 ປີນີ້ແຫຼະ. 2 ປີນີ້. ໂດຍ. ແຕ່ກ່ອນແຕ່ກີ້ນະແມ່ນຢູ່ພຸ້ນ. ໂດຍ. ຄືອາໄສດິນເຮືອນເຂົາເຈົ້າ. ໂດຍ. ກະສົ່ງຄືດິນເຂົາ ກະສົ່ງເຮືອນເຂົາອີກ. ໂດຍ ພີ່ນ້ອງເອີຍເນາະ ທາງບ່າວໃຈເພິ່ນມາຊື້ດິນໃຫ້. ໂດຍ. ໂອ້ ກວ້າງຈັກແມັດ? ຮອດໃສດິນຊື້ນີ້? ນີ້ ທ່ານີ້. ໃສ? ທ່ານີ້. ມີດັກແຫຼນບໍ່? ໂດຍ. ໃສ ໝ່ອງໃດ? ຮອດໃສ? ພຸ້ນບໍ່? ໂດຍ. ມັນຮົ້ວພຸ້ນເລີຍ. ນີ້ ຫຼັກຮົ້ວນີ້ກັບຫຼັກນີ້ ນີ້. ເອີ ກັບຮົ້ວຕົວນີ້. ເອີ ແລ້ວກໍໃສ ຮອດໃສອີກບັດນີ້? ຄວາມຍາວເດ້. ນີ້ ຮອດພຸ້ນ ຮອດໂພນພຸ້ນ. ໂດຍ. ໂອ້ ກວ້າງຢູ່ເດ້ຊະເນາະ. ພີ່ນ້ອງເອີຍ ນີ້ກໍເຮັດໄດ້ 2 ປີ. ນີ້ກໍດິນຜູ້ໄທນີ້. ດິນຜູ້ໃຜເກາະ? ເຄີນມາເຮົາແຫຼະ ດິນຜູ້ໄທ ອັນທະແບງນະບໍ່. ເພິ່ນມາຊື້ບໍ່? ໂດຍ ກໍຊື້ແລ້ວ ແຕ່ວ່າເພິ່ນທັນໄດ້ມາຢູ່. ໂດຍ. ໂອ້ ໂດຍ ໄປ ເຂົ້າມາພີ້ກໍໄດ້. ເບິ່ງນ້ອງເພິ່ນຊ່ວຍເຂົ້າເລີຍພີ່ນ້ອງເອີຍເນາະ. ໂດຍ ພໍແລ້ວ. ຢູ່ກັບລູກສາວສອງຄົນພີ່ນ້ອງເອີຍ ທັງນັ້ນ ນີ້ແຫຼະ ຊາຍໂດຍນອນ ນອນຢູ່ແບບນີ້ເລີຍເນາະ. ໂດຍ. ກາງຄືນຄືຊິໜາວແທ້ນີ້. ໜາວກໍຕຸ້ມຜ້າຫົ່ມ ຕຸ້ມຜ້າຫົ່ມເອົາ. ໂດຍ. ກໍລູກໄປຊັ້ນແລ້ວເນາະ. ໂດຍ. ແລ້ວລະບໍ່ອີ່ຫຼ້າ? ເວລາໄປຮ່ອນທອງນີ້ກໍແມ່ນເອົາລູກໄປນຳ ແມ່ນບໍ່ເອື້ອຍ? ເອົາລູກໄປນຳເວລາຮ່ອນທອງ. ໂດຍ. ປັດຈຸບັນນີ້ແມ່ນຮ່ອນທອງຢ່າງດຽວເລີຍ? ໂດຍ. ຮ່ອນທອງຂາຍຢ່າງດຽວ? ໂດຍ. ໂອ້ ຊາວບ້ານເພິ່ນກໍໄປເບິດທຸກຄົນບໍ່? ໂດຍ ໝົດບ້ານ. ຈັກໂມງເພິ່ນປິດ ຫຼືວ່າເພິ່ນມີປິດຢູ່ບໍ່ ຫຼືວ່າຕັ້ງເຮົາຕັ້ງຮ່ອນສ່ຳໃດກໍໄດ້ບໍ່? ໝົດມື້ ເບິດມື້ເລີຍ ເບິດມື້ ໂດຍ ຄືນເລີຍ? ໂດຍ. ຜູ້ໃດເຮັດຫຼາຍກໍໄດ້ຫຼາຍ. ໂອ້ ໄກເຕີບບໍ່ຈາກນີ້? ຮະ? ໄກເຕີບບໍ່? ໂດຍ. ຍ່າງໄປໄກເຕີບບໍ່? ໄກ. ໄປໃສ ທາງໃດຮ່ອນທອງນະ? ພຸ້ນ ພຸ້ນ ນ້ຳເຊພຸ້ນ. ນ້ຳເຊ. ໂດຍ. ອໍ ໂທ້ ນ້ອງເນາະ ຍ່າງໄປແຕ່ເຊົ້າ. ຍ່າງແຕ່ເຊົ້າ. ສົມມຸດວ່າໄປແຕ່ 3 ໂມງເຊົ້ານີ້ ໄປຮອດພຸ້ນຮອດຈັກໂມງ? 3 ໂມງ. 3 ໂມງເລີຍ ຊົ່ວໂມງໜຶ່ງເຕັມໆເລີຍ. ໂດຍ. ອໍ ໂທ້ 3 ໂມງຈຶ່ງເມືອ ແລງເມືອ. ແຕ່ເຊົ້າວ່າໜຶ້ງເຂົ້າໜຶ້ງນ້ຳເຈີ ແຕ່ຫໍ່ເຂົ້າໃນແຕ່ດຶກໄປເດີ. ໄປໂລດ. ຄືມື້ອື່ນນີ້ ຕອນເຊົ້ານີ້ແມ່ນໄປບໍ່ມື້ອື່ນນີ້? ຖືນ້ຳ ຖືນ້ຳຖືໃນເດີໄປໂລດ. ຖືເຂົ້າໄປໂລດ. ມື້ຢູ່ນຳເພິ່ນ ສາມມື້ຈະຂຶ້ນມາ. ສາມມື້ຈະຂຶ້ນມາ. ແລງມາ ມື້ອື່ນໄປອີກ. ເວົ້າງ່າຍກໍໄປແຕ່ຕອນເຊົ້າ. ຕອນແລງມັນກັບມາ. ໂດຍ. ໂອ້ ຖືເຂົ້າຖືນ້ຳໄປກິນພ້ອມ. ໂດຍ. ພີ່ນ້ອງເອີຍເນາະ ທາງນ້ອງເພິ່ນກໍໄດ້ໄປນຳແມ່ເນາະ ອີ່ຫຼ້າ. ເຈົ້າກໍຮ່ອນເປັນບໍ່ ຮ່ອນທອງ? ເປັນ. ເຮົາໄດ້ຊິຮູ້ວ່າມີທອງເສີ ໝ່ອງໃດເຮົາຊິໄດ້ຮູ້ວ່າມີທອງ? ບ້ານພຸ້ນໂມງ. ບ້ານພຸ້ນໂມງຂຸດ. ຕອນທຳອິດນັ້ນໃດ? ເຂົາບອກ ແລ້ວກໍບອກຕໍ່ໆກັນມາ. ກໍບອກ ເຂົາເວົ້າຄຳໃນບ້ານເຈົ້ານະ ເຈົ້າກໍ ບ້ານເຮົາກໍຂຸດປຶ້. ເພິ່ນກໍຂຸດນຳກັນເລີຍບັດນີ້. ໂດຍ. ອໍ ປັດຈຸບັນນີ້ກໍແມ່ນຮ່ອນທອງ. ເຂົາວ່າຕິເຖິງກໍຕິເຖິງ ແຕ່ວ່າຂຸດນີ້ແບບກໍຕັ້ງຕູບໂດຍແຊວໆ. ຢູ່ນ້ຳເຊ. ຕອນນີ້ກໍຍັງຂຸດຢູ່ບໍ່ຕອນນີ້? ເຂົາຂຸດຄູ່ມື້. ຕອນນີ້ກໍຍັງມີຄົນຂຸດບໍ່ຕອນນີ້? ກາງຄືນກໍຂຸດ. ຂຸດເບິດມື້ເບິດຄືນເລີຍກໍມີ. ວ້າ ຕ້ອງບໍ່ໜາວບໍ່ເນາະ? ກໍຂຸດເຈີ ແຕ່ເຊົ້າເຈີເຂົາລົງ ລົງເຂົາໄປບ້າງ ແຕ່ເງິນກໍບໍ່ໄດ້ຂຸດ. ເພິ່ນຂຸດກາງຄືນ. ຂຸດແຕ່ກາງຄືນ. ກາງເວັນເພິ່ນ ບາງເທື່ອບາງຄົນເພິ່ນກໍຂຸດກາງເວັນ. ໂດຍ. ບາງຄົນເພິ່ນກໍຂຸດກາງຄືນ. ໂດຍ. ວ່າໄງກໍແລ້ວແຕ່ວຽກແຕ່ງານເນາະ. ໂດຍ. ແຕ່ລະຄົນບໍ່ຄືກັນ ບາງຄົນກໍຂຸດກາງຄືນ. ໂອ້ ວ່າໄງຂຸດຫຼາຍກໍໄດ້ຫຼາຍເນາະ. ໂດຍ. ຄຳຮ້ອຍພີ່ນ້ອງເນາະ ກ່ອນເພິ່ນຊິເອົາມາສະກັດມາເປັນທອງ. ໂດຍ. ກໍໃສ່ກະເປົາ ໃສ່ກະເປົາ ເຊື່ອລົງເຊ. ເຊື່ອໄປຫ້ອງ. ອໍ ໃຊ້ອັນຮ່ອນໄດ້ຊະເອີຍ ໃຊ້ເບິ່ງດູ ແນວຮ່ອນນະ ມັນເປັນແບບໃດ? ມັນເປັນແບບໃດ ອັນແນວຮ່ອນທອງ? ອັນນີ້ນະ ເອົາກະທະບໍ່ນີ້? ໂດຍ ກໍໄດ້ກະທະ. ເຮັດເອງບໍ່ນີ້ເອີຍ? ປູ່ເຮົາເຮັດໃຫ້. ອໍ ເອົາຂີ້ດິນມາໃສ່ນີ້ບໍ່? ນີ້ ມັນເຮັດແບບນີ້. ເອົາຮ່ອນ ຮ່ອນເບິ່ງດູ ເຮັດແບບໃດ ຮ່ອນຊິ. ໂອ້ຍ ຮ່ອນທອງກໍເປັນບາດນີ້. ສົມມຸດວ່າເອົາດິນມາ ສົມມຸດເອົາດິນເຂົ້າປຶບ ຮ່ອນແບບນີ້ ໃສ່ນ້ຳໃສ່ໜ້ອຍໜຶ່ງບໍ່? ໃສ່ນ້ຳເລີຍ ລົງນ້ຳໄດ້ ໃສ່ນ້ຳເລີຍ ແນວນັ້ນນະ. ຮ່ອນແບບນີ້ເນາະ. ໂດຍ. ອັນນີ້ຄືສາທິດວິທີຮ່ອນທອງພີ່ນ້ອງເອີຍ. ທາງນ້ອງເພິ່ນກໍເຮັດຈົນຊຳນານເລີຍເນາະ. ແຕ່ອັນຂ້າຮູ້ວ່າມີທອງນີ້ຈັກປີແລ້ວເອື້ອຍ? ຮະ? ຮູ້ວ່າມີທອງ ວ່າດິນເຈົ້າຂອງມີທອງຢູ່ນີ້ ຈະຮູ້ມາຈັກປີແລ້ວ? ດິນເຂົາອັນນີ້. ໄປຮ່ອນທອງນີ້ຈັກຮອດບໍ່ປີ? ຊາວບ້ານເພິ່ນຮູ້ ປີນີ້ ຫາກະປີນີ້. ກະປີນີ້. ໂອ້ ຫາກະຮ່ອນປີນີ້. ປີນີ້ກໍວ່າ ກໍຮູ້ ແຕ່ເກົ່າກໍບໍ່ໄດ້ຮູ້. ປີນີ້ກໍຮູ້ ແບບບ້ານໂພນມ່ວງອະ ຂຸດ ແຕ່ເກົ່າອະ ອັນໂມຂຸດກ່ອນນະ ເຮົາ ບ້ານເຮົາຂຸດຕາມຫຼັງ. ເຮົາຫາກະຮູ້. ໂດຍ. ອໍ ວ່າງ່າຍຄືເພິ່ນມາຂຸດກ່ອນ ແຕ່ວ່າ ໂດຍ ເພິ່ນມາບອກຕໍ່ໆກັນກໍເລີຍ ໂດຍ ລອງໄປຂຸດເບິ່ງ. ໂດຍ. ອໍ ດີແລ້ວ ເຮົາກໍໄປຫາ ຈະໄດ້ມີຊ່ອງທາງຫາເງິນເນາະ. ໂດຍ. ລ້ຽງປາລ້ຽງທ້ອງລ້ຽງຄອບຄົວ. ແຕ່ເກົ່າວ່າ ບ້ານເຮົາບໍ່ຮູ້ຈະໄປຫາໜໍ່ໄມ້ຕະຫຼອດ. ແຕ່ເກົ່າແຕ່ກີ້ນະແມ່ນຫາໜໍ່ໄມ້ຂາຍ. ຫາໜໍ່ໄມ້ເຈີຮັບຈ້າງ ຜູ້ຊາຍເຈີຮັບຈ້າງ. ຜູ້ຍິງຈະໄປຂາຍ ຫາໜໍ່ໄມ້ຈະໄປຂາຍ. ນີ້ຜູ້ຍິງ ຜູ້ຊາຍບໍ່ໄດ້ໄປໜຶ່ງ ຂາຍໜໍ່ໄມ້ນະ. ຮັບຈ້າງເຂົາວ່າ. ຜູ້ຊາຍນີ້ມັນໄປຫຍັງຊະເອື້ອຍ? ເຂົາຂຸດນັ້ນແຫຼະ. ຂຸດທອງບໍ່? ຂຸດຫີນ? ບໍ່ ເຂົາຂຸດດິນນັ້ນແຫຼະ. ຂຸດດິນອັນຊາວປ່ານີ້ບໍ່? ເຮີ້ຍ. ດິນພູ. ຢູ່ເທິງນັ້ນພັນນີ້ ໄກນີ້ ເລິກ ເລິກແຫຼະ ເຂົາຂຸດນີ້ ແບບເຂົາຂຸດນ້ຳສ້າງ. ຂຸດເອົາຫຍັງນະ? ຂຸດທອງນັ້ນເດ້. ຂຸດທອງ? ຂຸດອັນນັ້ນແຫຼະນີ້ນະ ຄຳນີ້ເດ້. ຂຸດເອົາຄຳນີ້? ເອີ ເຂົາຈົກ ເອົາກະສາຈົກໃສ່ເຂົ້າໄປ ໃສ່ກະເປົາ ກະເປົາ ຈະກໍລົງ. ອໍ ລົງນ້ຳຈຶ່ງ ອໍ. ຜູ້ໃດຄືຜູ້ຊາຍນີ້ແມ່ນຊິຂຸດໄດ້ເລິກ ແລ້ວກໍໄດ້ຫຼາຍກວ່າ. ໂດຍ. ໂອ້ ຜູ້ຍິງກໍໄດ້ຊ່ຳນີ້. ເອີ. ໂອ້ ຊ່ຳນີ້ແຫຼະບໍ່ແພ້ ຜູ້ຊາຍກໍແພ້ເອີຍ ກ່ອນ ເຂົາໄດ້ຫຸ່ນໜຶ່ງສອງຫຸ່ນເຂົາໄດ້. ເທື່ອໜຶ່ງນະບໍ່? ໂອ້ ເນາະ ຈະຊິພໍບາດເນາະ. ຮອດສະລຶງເຂົາໄດ້. ພໍບາດພໍສະລຶງບໍ່ໄດ້ພີ່ນ້ອງເອີຍເນາະ. ເອີ ເຂົາໄດ້ຫຼາຍ ເຂົາໄດ້ຕຶກ ຈະໄດ້ຫຼາຍເງິນເດ້. ໂອ້ ອີ່ຫຼ້າ ເຈັບບໍ່? ຢຽບບໍ່? ເຈັບ. ຮະ? ຢຽບໄຟບໍ່ກີ້ນີ້? ເບິ່ງເດີ ຈົນມັນໄໝ້ເຮືອນເດີ. ອັນນີ້ກໍຄືທາງຢູທູບເບີບໍ່ ຊ່ອຍນີ້ ເຮືອນນີ້? ນີ້ບ່າວນັ້ນນະ. ບ່າວໃຈ. ບ່າວຊຽງ. ບ່າວຊຽງ. ບໍ່ແມ່ນ ບ່າວຮຽກ. ຫຶ? ບ່າວຮຽກ. ບ່າວຮຽງ. ໄທ ເອີ. ໂອ້ ເພິ່ນມາຊ່ອຍບໍ່? ໂດຍ ແມ່ລິນນັ້ນ ບອກໃຫ້ບ່າວຊຽງຊື້ໃຫ້ ບ່າວຮຽງຊື້ໃຫ້ ກະດາດສີນີ້ ກັບສັງກະສີ. ໂດຍ. ເພິ່ນຊື້ມາຊ່ອຍ. ໂດຍ. ອໍ ແຕ່ວ່າເຮັດນີ້ແມ່ນຊາວບ້ານບໍ່ເຮັດນະ? ບໍ່ ລະບາກທັງຜົວຫັ້ນ. ເພິ່ນມາເຮັດໃຫ້. ໂດຍ. ເພິ່ນຈ້າງບໍ່? ບໍ່. ຫຼືວ່າມາເຮັດເອງ? ໂດຍ. ເຮັດເອງເລີຍ? ໂດຍ. ເນາະ ນີ້ກະເປັນ ເນີ້ຍ ພີ່ນ້ອງເອີຍ ເຂົ້ານ້ຳຊຳປາ ເປັນໄດ້ເຂົ້າຂຶ້ນໄດ້ຢູ່ບໍ່ເຂົ້ານີ້? ບໍ່ມີ. ຮະ? ບໍ່ໄປຂຶ້ນໄດ້. ເອົາຂຶ້ນເອົາປາໄປເທິງໄດ້ບໍ່? ໂດຍ ເນີ້ຍມານີ້ ໃສ່ນີ້ ນີ້ຫາມາອີກ. ເອົາຄຳ ເອົາຂຶ້ນເຂົ້າໄວ້ແມ່ເຈົ້ານະ ເຂົ້າມາຂຶ້ນໄວ້. ສະບາຍດີເດີ. ເອີ ເຈົ້າຊື້ເຂົ້າມາໃຫ້ເພິ່ນບໍ່ມື້ນີ້? ແມ່ນ ຄືວ່າຊື້ເຂົ້າມາໃຫ້ອັນນ້ອງຫຍັງນະ ນ້ອງແກ້ວມະນີ. ມີຫຍັງແດ່ມາໃຫ້ນ້ອງເພິ່ນມື້ນີ້? ກັບເງິນພ້ອມຫັ້ນແຫຼະ ກັບປອງປາ ເງິນນຳ ເງິນ ແລ້ວກະອັນ ໄດ້ບໍ່ເນາະ? ໄດ້ບໍ່ອີ່ຫຼ້າ? ເອົ້າ ແລ້ວກະປາກະປ໋ອງ. ຢ້ານວ່າບໍ່ມີຄົນຍົກຂຶ້ນໄປໃຫ້ເພິ່ນ ພີ່ນ້ອງເອີຍ ນ້ອງບັກຄຳຍົກຂຶ້ນໃຫ້ເລີຍ. ໂອ້ ຕົວນ້ຳໜັກເລີຍນະ. ຮຶບ ເອີ ໃສ່ຂີ້ໂພຍເປັນປະໂຫຍດ. ຈົມມິ່ງໆ ພີ່ນ້ອງເອີຍ. ຈົມມິ່ງໆ ບໍ່? ເອີ ຮຶບ ນີ້ແຫຼະ ອັນນີ້ບໍ່? ໂດຍ. ອໍ ພີ່ນ້ອງເອີຍ ເນາະ. ແມ່ນ. ເຂົ້າສອບໜຶ່ງເນາະ ພີ່ນ້ອງເອີຍ. ໂດຍ ໂດຍ ສາມີແຕ່ຊິກັບກ່ອນບາດນີ້ເນາະ. ໂດຍ ຄ່ຳແລ້ວ ພີ່ນ້ອງເອີຍເນາະ. ມີແຕ່ວ່າໂອກາດໜ້າ ໂອກາດໃນຊິເຂົ້າມາຫຼິ້ນນຳໃໝ່ເນາະ. ໂດຍ. ພີ່ນ້ອງເອີຍເນາະ. ໃຈຫຼາຍໆ ຢູ່ດີມີແຮງ. ໂດຍ ໂດຍ ຕໍ່ໄປ ສາທຸ. ໂດຍ ດຽວກັບກ່ອນເດີອີ່ຫຼ້າເດີ. ໂດຍ. ເອົາກັບກ່ອນເດີ. ໂດຍ. ມັນຄ່ຳແລ້ວເນາະ. ໂດຍ. ເພື່ອຊິໄປຫາທີ່ພັກທີ່ເຊົາ ພີ່ນ້ອງເອີຍເນາະ. ໂດຍ. ໄປຊະເນາະ ສະບາຍດີເດີ ສະບາຍດີ ສະບາຍດີ ບາຍບາຍເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ລຳລາໄປກ່ອນເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ ຄຳເວົ້າຄຳຈາໃດທັງບໍ່ສະດີເນາະ ບໍ່ມ່ວນຫູເນາະ ຂໍໂທດຂໍອະໄພຫຼາຍເນາະ ລຳລາພາຈາກໄປກ່ອນແລ້ວເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີເນາະ. ກ່ອນອື່ນເລີຍຂໍຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈດີເນາະ ທີ່ຊົດຊ່ອຍເນາະ ເລື່ອງເຮືອນເລື່ອງຊານ ຫຼືວ່າເລື່ອງເຂົ້າເລື່ອງນ້ຳເນາະ ເບິດທຸກສິ່ງທຸກຢ່າງເນາະ ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ ລ່ຳໆລວຍໆ ພີ່ນ້ອງເອີຍເນາະ. ສຳບາຍດີພີ່ນ້ອງເອີຍເນາະ ທາງວັດສະດີກໍໄດ້ຊິໄດ້ກັບຫາທີ່ພັກທີ່ເຊົາຊະກ່ອນພີ່ນ້ອງເອີຍເນາະ. ໂດຍ ພີ່ນ້ອງເອີຍ.